ທຸກຄົນກໍມັກຜັກຄືຂ້ອຍຢູ່ບໍ່? ເວລາກິນເຂົ້ານີ້ບໍ່ມີຜັກນີ້ກິນບໍ່ອີ່ມບໍ່ເຕັມໂລດ ຈັກວ່າເປັນອີ່ຫຍັງເນາະວະ. ນີ້ກໍຂໍກິນຜັກໄປກ່ອນເດີ ຫຼັງຈາກບໍ່ໄດ້ກິນມາຫຼາຍວັນແລ້ວ. ຊິເຮັດເປັນໜຶ້ງຜັກໃສ່ກັບປານາງ. ຜັກມື້ນີ້ເຮົາກໍມີຫຼາຍຢ່າງ ແຕ່ວ່າເຮົາບໍ່ໄດ້ຖ່າຍຕອນລ້າງໃຫ້ເບິ່ງຊ້ຳ ມີແຕ່ຊິຖ່າຍເປັນຕອນສຸກໃຫ້ເບິ່ງເລີຍ. ຜັກກາດ ຜັກບົ່ວ ຜັກຊີ ຈັກມັນ ຈັກໝາກຖົ່ວ ມີແຕ່ໜຶ້ງ. ເວົ້າແລ້ວເຂົ້າເຮົາກໍສຸກພໍດີ ເຂົ້າກໍຮ້ອນໆໃໝ່ໆ ກິນເຂົ້າອີ່ມເຕັມຂະໜາດເລີຍມື້ນີ້. ຫຼັງຈາກກິນອີ່ມກິນເຕັມແລ້ວກໍໄລ່ໝາກໄມ້ມາປັ່ນກິນ ປັ່ນແບບສົດໆ ປັ່ນໝາກມັງກອນໃສ່ອາໂວຄາໂດ ເກືອບຕິດຄໍເຈົ້າຂອງ. ກິນໄປກິນມາ ກິນຈົນຊິກືນບໍ່ໄດ້. ເບິ່ງເວລາຂ້ອຍປັ່ນແລ້ວ ປັ່ນຖອກຈົນຊິບໍ່ລົງເຮົາວ່າ ຄວາມມັນສະມູດ ກໍເລີຍເອົາໄປແກ້ມກັບໝາກອະງຸ່ນກິນຊະ. ດີແຕ່ວ່າມີໝາກອະງຸ່ນລອງເຄາະລົງພຸ້ນ ເບິ່ງເນື້ອ ປານເນື້ອເຂົ້າປາກເຮົາວ່າ ກືນຈົນຊິບໍ່ລົງ. ໃຜເຄີຍປັ່ນກິນແດ່ເຮົາວ່າ ຈົນຕິດຄໍເຈົ້າຂອງ. ຄລິບກໍມີສ່ຳນີ້ແລ້ວເດີ ຂອບໃຈທີ່ເບິ່ງກັນຈົນຈົບ.